ໄດ້ມີພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງບາງເຂດ, ເຊິ່ງໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານ ແລະ ເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກປະກອບມີເຂດເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ນະຄອນຫຼວງວຽງຈັນ ຈຳນວນ 15 ໂຄງການ, ລວມຄວາມຍາວທັງໝົດ 93 ກິໂລແມັດ, ເຊິ່ງປະກອບມີໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ທາງເລກທີ 11 ຕອນໃຕ້ ຈາກບ້ານໝາກຮຽວ ຫາບ້ານໝາກນາວໃຕ້ ເມືອງປາກງື່ມ, ລວມຍາວ 6.80 ກິໂລແມັດ, ຈາກບ້ານໝາກນາວໃຕ້ ຫາບ້ານໂດນເໜືອ ເມືອງປາກງື່ມ, ລວມຍາວ 7.50 ກິໂລແມັດ, ຈາກບ້ານໂດນເໜືອ ຫາບ້ານນາກຸງ ເມືອງປາກງື່ມ, ລວມຍາວ 6 ກິໂລແມັດ. ກໍ່ສ້າງເສັ້ນທາງເບຕົງເສີມເຫຼັກທາງເທດສະບານເມືອງ ວົງແຫວນຮອບໃນເມືອງຫາດຊາຍຟອງ, ລວມຍາວ 5.95 ກິໂລແມັດ ແລະ ທາງວົງແຫວນຮອບນອກເມືອງຫາດຊາຍຟອງ, ລວມຍາວ 12 ກິໂລແມັດ. ເສັ້ນທາງເບຕົງເສີມເຫຼັກຊຽງຄວນ ໜອງແປນ ຈອມສີ ແລະ ຂົວຂ້າມນ້ຳໝາກຮຽວ ເມືອງຫາດຊາຍຟອງ, ລວມຍາວ 7 ກິໂລແມັດ, ຈາກທາງເລກ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ, ລວມຍາວ 4 ກິໂລແມັດ, ຈາກເຂດທາງລົດໄຟເມືອງນາຊາຍທອງ ຫາທາງເບຕົງ ບ້ານທ່າງ່ອນ ເມືອງໄຊທານີ, ລວມຍາວ 8 ກິໂລແມັດ, ຈາກສາມແຍກບ້ານວັງຊາຍ ຫາບ້ານຂາມງອຍ ເມືອງໄຊເສດຖາ, ລວມຍາວ 4.88 ກິໂລແມັດ, ຈາກບ້ານໂພນສະຫວ່າງ ເຊື່ອມຕໍ່ຖະໜົນໂພນຕ້ອງ ດົງໂດກ ເມືອງຈັນທະບູລີ, ລວມຍາວ 3 ກິໂລແມັດ, ຈາກສາມແຍກບ້ານແສງສະຫວ່າງ ບ້ານສົມສະຫງ່າ ເມືອງໄຊເສດຖາ, ລວມຍາວ 6 ກິໂລແມັດ, ຈາກຮອມ 11 ບ້ານໜອງແຕ່ງໃຕ້ ຫາບ້ານໜອງບຶກ ເມືອງສີໂຄດຕະບອງ, ລວມຍາວ 7 ກິໂລແມັດ. ແຕ່ເສັ້ນທາງເລກທີ 13 ເໜືອ ບ້ານດົງຫຼວງ ຫາບ້ານຜາງແຫ້ງ ເມືອງນາຊາຍທອງ, ລວມຍາວເກືອບ 3 ກິໂລແມັດ. ເສັ້ນທາງເບຕົງເສີມເຫຼັກ ທາງເຊື່ອມຕໍ່ກັບເສັ້ນທາງສາຍຫຼັກພາຍໃນເທດສະບານເມືອງຫາດຊາຍຟອງ, ລວມຍາວ 7 ກິໂລແມັດ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກຖະໜົນໜອງບຶກຫາຖະໜົນສີທອງ ບ້ານປາກທາງ ເມືອງສີໂຄດຕະບອງ, ລວມຍາວເກືອບ 3 ກິໂລແມັດ. ສ່ວນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ແລະ ບ້ານຖິ່ນເພຍ, ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຳນວນສີ່ໂຄງການ, ລວມລວງຍາວທັງໝົດ 3.76 ກິໂລແມັດ, ເຊິ່ງເປັນການເຊັນສັນຍາລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ບໍລິສັດເຮືອງຈະເລີນກໍ່ສ້າງຄົບວົງຈອນ ແລະ ຂາອອກຂາເຂົ້າຈຳກັດຜູ້ດຽວ, ບໍລິສັດໄຊຈະເລີນຊັບກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ, ບໍລິສັດວຽງວອນຈຳກັດຜູ້ດຽວ ແລະ ບໍລິສັດດາວພວນຈຳກັດຜູ້ດຽວ. ສຳລັບສອງໂຄງການນີ້ເປັນບຸລິມະສິດຂອງລັດຖະບານ, ເປົ້າໝາຍໃນການປັບປຸງກໍ່ສ້າງເສັ້ນທາງ ເພື່ອອຳນວຍຄວາມສະດວກໃນການສັນຈອນທາງບົກ, ປ້ອງກັນຕາຝັ່ງເຈື່ອນ ແລະ ໄພພິບັດ. ຄາດວ່າບັນດາໂຄງການທັງໝົດແມ່ນຈະສຳເລັດພາຍໃນ 3 ປີ.